ອົາຜົວຜິດ ຄິດຈົນຕາຍເພິ່ນວ່າເນາະ. ເອົາຜົວຜິດ. ກິນຢາມົງຢາມ້າ ຕີເຮົາຢູ່ບໍ່ນີ້? ຕີ ຕີອີກ. ແມ່ນ ເຕະນີ້ຈົນບາດນີ້. ເຕະອີກ. ເຕະ. ອໍ ແມ່ນອີ່ຫຼີ ຈົນແປ້ວອີ່ຫຼີເດີພີ່ນ້ອງ. ຈົນບາດຫຼາຍເລີຍ. ອໍ ອັນເປັນແປ້ວໃນໜ້າຫັ້ນໃດ. ແມ່ນ ເວົ້າບໍ່ໄດ້. ນີ້ພີ່ນ້ອງເອີຍ ຈົນບາດ. ແລ້ວເຮົາເຮັດຈັ່ງໃດບາດນີ້? ຢາກໄດ້ແຕ່ເງິນຄູ່ມື້ ຄູ່ມື້ນີ້ຊໍທີ່ຢາກໄດ້ເງິນຜົວ. ແລ້ວ ເມຍບໍ່ໄດ້ໄປຫາ ແທນທີ່ ຜົວຫາກໍບໍ່ໄດ້ໃຫ້ເມຍ. ເອົາແລ້ວ ຊິເອົາຢູ່ໃສ? ລຳບາກ. ລ້ຽງລູກອີກຕ່າງຫາກ ເນາະ. ໂອ້ຍ ຕາຍ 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 ພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ໜ້າສົງສານເພິ່ນ ພີ່ນ້ອງເອີຍ. ເຂດນີ້ກໍໄດ້ ພົບພໍ້ແຕ່ເຂດລຳບາກໃຈອີ່ຫຼີ ບ່າວພອນເອີຍ. ແລ້ວຢູ່ຈັ່ງໃດກິນຈັ່ງໃດລະບາດນີ້? ຢູ່ນອນບ່ອນນັ້ນແຫຼະ. ວ້າຍ ມີເຂົ້າເຂົາໃຫ້ກໍກິນຢູ່ຫັ້ນແຫຼະ. ຄືຊິມາເປັນຕາໜ່າຍແທ້ບາດນີ້. ໜຶ້ງເຂົ້າກໍປັ້ນໃຫ້. ໜຶ້ງເຂົ້າລະປັ້ນໃຫ້. ປັ້ນໃຫ້. ບໍ່ມີຫຍັງເລີຍ. ບໍ່ ບໍ່ມີ. ອັນແລ້ວພີ່ນ້ອງເອີຍ ບາດນີ້ໜັກໃຈອີກແລ້ວ ບ່າວພອນເອີຍ. ເບິ່ງນີ້ ເຮົາກະນີ້ແຫຼະ ມາພໍມາເຫັນແລ້ວກໍເວົ້າຫຍັງບໍ່ເປັນເລີຍພີ່ນ້ອງເອີຍ. ສະພາບການເປັນຢູ່ເນາະ ປາດໂທ້ ຈັກມື້ແລ້ວບ່າວພອນນີ້ຮະ? ເພິ່ນມາຢູ່ເດືອນໜຶ່ງ ແລ້ວ ເດືອນໜຶ່ງແລ້ວນີ້. ແມ່ນ ໄປ ເຂົ້າໄປຢ້ຽມຢາມເພິ່ນກ່ອນເອົາ ພີ່ນ້ອງເອີຍ. ໂອ້ ມື້ນີ້ກໍມີປາກະປ໋ອງ ມີມາມ່າ ມີອັນນ່າ ມາຝາກເດີ. ໜັກອີ່ຫຼີພີ່ນ້ອງເອີຍ ເຂດນີ້ກໍໄດ້ ໜັກພໍໆກັນເລີຍເນາະ. ໜັກຂະໜາດ ທຸກຂະໜາດ ບໍ່ມີຫຍັງ. ທຸກເນາະ. ທຸກ ເມືອຢູ່ພຸ້ນກໍມີແຕ່ເສື້ອຄາຄີ ເສື້ອຄາຄີ ບໍ່ມີຫຍັງ. ເລື່ອງລາວນີ້ມັນເປັນແນວໃດເນາະ ເວົ້າໃຫ້ຟັງກ່ອນເດີ ຂໍອະນຸຍາດ. ມັນແດດ ກິນຢາມ້າ ໂອ້ ກິນຢາບ້າ ມັນບໍ່ໄດ້ເລີກ ແບບວ່າມັນບໍ່ສົນໃຈລູກເມຍ. ໂອ້ ມີແຕ່ໄປເລີຍໆ ຫາກິນເອງ ອອກລູກກໍກາງຄືນກໍເວລາຢາກເຂົ້າກໍດຶງກິນຍອດກະຖິນນັ້ນແຫຼະ ໝົດມື້. ຫ້ວຍ ຊິບໍ່ ອັນນ່າ ວ່າ ບໍ່ມີອາຫານ ຜິດກົງຜິດກຳ. ບໍ່ໄດ້ຜິດ ອອກໃໝ່ໆ ຈັກມັນເປັນໄດ້ ບໍ່ໄດ້ຜິດ ຢາກເຂົ້າແຮງ. ກິນຍອດກະທໍ້ກະຖິນ. ກະຖິນ. ຫ້ວຍ ຕາມຫຼັກລະຜິດກຳເດ້ຍອດກະຖິນ. ບໍ່ໄດ້ຜິດ ບໍ່ໄດ້ເປັນຫຍັງ. ໂອ້ ມັນໂພດໃຫ້ຜົວແບບບໍ່ໄດ້ເບິ່ງບໍ່ໄດ້ແຍງ. ຜົວບໍ່ໄດ້ເບິ່ງບໍ່ໄດ້ແຍງ. ປາດ ສະພາບພີ່ນ້ອງເອີຍ ລະວັງມັນທັບລູກ ທັບອັນນີ້ໄດ້ເດີ. ເຮັດດີໆເດີ ບັດນີ້ເອົາໄມ້ມານີ້. ໂອ້ ພີ່ນ້ອງເອີຍ ມັນຫັກເບິດເລີຍ ລົມແຮງ. ແລ້ວມື້ຄືນນີ້ໄປນອນຢູ່ໃສນີ້ຫາ ຫຼືແນວໃດ? ນອນຢູ່ນີ້ແຫຼະ. ຫ້ວຍ ນອນກັບລູກ. ຄືວ່າເວົ້າເປັນຕາໜ່າຍແທ້ວ່າພອນ. ສາມຄົນ ບໍ່ມີຫຍັງ. ໂອ້ ໜາວ ໜາວ ໜາວກໍໜາວກາງຄືນ. ໜາວກໍໜາວ. ໜາວ. ລູກບໍ່ໄຫ້ຍົວໆຢູ່ບໍ່ນີ້? ໄຫ້ ແນວໃດ? ໄຫ້ກາງຄືນນະ. ໄຫ້ບໍ່? ຈັກຊິໄດ້ຊິເອົາລູກນ້ອຍ ຈັກຊິໄດ້ເອົາລູກໃຫຍ່ເນາະ. ນັ່ງມາອຸ້ມມັນໄຫ້. ນີ້ແຫຼະລູກນ້ອຍລຳບາກ ບໍ່ມີ ໄກ ຂ້ອຍໄກ ໄກ ຈົນໄກຂະໜາດລະ ຍ່າງບໍ່ຢາກຮອດເລີຍໄດ໋ ສອງມື້ໄດ໋ຂ້ອຍ. ໄປ ບາດນີ້ໄປ ອັນນ່າ ກາງຄືນລະໄປຢູ່ທີ່ໃສ? ກາງຄືນກໍນອນຕາມຖຽງນາຄົນ ຍ່າງກາງຄືນ. ວ້າວ ລັກມາ. ຢ້ານຜົວຮູ້ ຜົວຮູ້ ຜົວຫຼາຍຂ້າເລີຍ. ຄອບຄົວນີ້ຂ້າຖິ້ມໃນກາງທາງເນາະ. ຂ້າຖິ້ມເລີຍຄົນກິນ. ແມ່ນເດ້ພີ່ນ້ອງເອີຍ. ເບິ່ງດູພີ່ນ້ອງ ສະພາບກໍ ຂໍໂທດຂໍອະໄພນຳ ລົມກໍພໍລົມ ລົມກໍແຮງ. ອ້າວ ໂອເຄພີ່ນ້ອງເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະພີ່ນ້ອງເນາະ ທີ່ຮັບຊົມເບົາຫຼ້າຢູ່. ມື້ນີ້ກະຈະໄດ້ອອກເດີນທາງ ອັນນ່າ ໄປທາງບ້ານລະບຽດເນາະ ເພາະວ່າໄປຕິດຕາມເບິ່ງເຂດ ອັນນ່າ ແມ່ເນາະ ແມ່ຮ້າງເນາະ ຫຼືຈັ່ງໃດກໍຍັງບໍ່ຮູ້ ຊິສອບຖາມບ່າວພອນເບິ່ງ. ສະບາຍດີບ່າວພອນ. ມື້ນີ້ທາງບ່າວພອນກໍແນະນຳມາວ່າໃຫ້ໄປຖ່າຍພີ່ນ້ອງເອີຍເນາະ ຊ່ວຍກັນ ຈະວ່າຈັ່ງໃດເນາະ. ເປັນຈັ່ງໃດອີກຄອບຄົວນີ້ບ່າວພອນ? ຄອບຄົວນີ້ກໍຖືວ່າຜົວກິນຢາມ້າ. ອໍ ແລ້ວກໍທີນີ້ແຫຼະ ປຸບລູກປຸບເຕົ້າມາຈາກເມືອງພີນ ຍ່າງມາສອງຄືນສອງມື້. ໂອ້ ໂດຍ ໂດຍ ເນາະ. ແລະກະທາງບ່າວຫຼ້າກໍຊິເຂົ້າໄປຕິດຕາມເບິ່ງເນາະ. ແລ້ວກໍຊິໄປກັບບ່າວພອນ ແລະຊິຊື້ເຂົ້າຂອງໄປຝາກເພິ່ນເນາະ. ໂດຍ ດຽວຊິສັ່ງມາມ່ານຳເພິ່ນ. ເອົາມາມ່າໃຫ້ແດ່ ເອົາມາມ່າແກັດໜຶ່ງ ແລ້ວກະປາກະປ໋ອງມີບໍ່? ປາກະປ໋ອງແພັກໜຶ່ງ ແລ້ວກະອັນນ່າ ໄຂ່ແຜງໜຶ່ງ. ພີ່ນ້ອງເອີຍ ຊິຊື້ເຂົ້າໄປຝາກເພິ່ນ ພີ່ນ້ອງເອີຍເນາະ. ອັນນີ້ກະທາງບ່າວຫຼ້າກໍຊິໄດ້ໃຊ້ງົບປະມານຂອງທາງອັນແມ່ຕູ້ເພິ່ນ ພີ່ນ້ອງເອີຍເນາະ ທາງ USA ເນາະ ພີ່ນ້ອງເນາະ. ດຽວກະຊິໄດ້ເອົາສິ່ງຂອງບັນເທົາທຸກເນາະ ແນວຈຳເປັນນີ້ແຫຼະ ພີ່ນ້ອງເອີຍ ໄປຝາກໄປຕ້ອນເພິ່ນເນາະ. ເອົາ ພີ່ນ້ອງເອີຍ ຊິໄດ້ເກັບຂະໜົມໄປຝາກເພິ່ນນຳແດ່ເນາະ ເນາະ. ນີ້ພີ່ນ້ອງເອີຍ ແລ້ວກໍມີໄຂ່ນຳແດ່ເນາະ. ພີ່ນ້ອງເອີຍ ດຽວຊິຖ້າຈ່າຍເງິນທີດຽວບັດນີ້. ມາໄລ່ເບິ່ງເດີ ຂຽນໃສ່ບິນກໍໄດ້. ເອົາ ຂຽນບິນມາ. ເອົາ ພີ່ນ້ອງເອີຍ ທາງບ່າວຫຼ້າກໍຊິໄດ້ຈ່າຍເນາະ 280,000 ຍັງບໍ່ມີໄຂ່ພີ່ນ້ອງເອີຍ ເພິ່ນ ອັນນ່າ ບໍ່ມີໄຂ່ມື້ນີ້ ຫຼ້າກໍຊິຈ່າຍເພິ່ນໄປກ່ອນເນາະ. 280,000 ເນາະ ທອນ 20. ນາງເອີຍ ເອົາເງິນມາທອນນາງເອີຍ. ນີ້ພີ່ນ້ອງເອີຍ ມາມ່າ ປາກະປ໋ອງ ແລ້ວກໍອັນນີ້ເນາະ ຖືວ່າແພງຂອງມັນເນາະ. ໂອເຄ ດຽວບ່າວຫຼ້າຊິໄດ້ໄປຊື້ຮ້ານນະຕໍ່ເນາະ. ໂອເຄ ພີ່ນ້ອງເອີຍ ກໍໄດ້ມາແວະຊື້ໄຂ່ໄກ່ຮ້ານນີ້ ສັ່ງນຳເພິ່ນແຜງໜຶ່ງ. ແຜງເທົ່າໃດນະ? 80 ເນາະ. ເອົ້າ 80 ພີ່ນ້ອງເອີຍ. ທອນເງິນໃບ 20 ໃຫ້ເພິ່ນ. ພີ່ນ້ອງເອີຍ ເງິນທອນເນາະ. ເອົາ ໂອເຄເດີ ຂອບໃຈ. ທາງບ່າວຫຼ້າກໍຊິໄດ້ອອກເດີນທາງກ່ອນພີ່ນ້ອງເອີຍ. ຮູ້ສຶກວ່າມັນຈະໄກພໍສົມຄວນເນາະ ປະມານເກືອບ 10 ຫຼັກເນາະພີ່ນ້ອງ. ພຸ້ນ ທາງບ່າວພອນຖ້າຢູ່. ໂອເຄ ພີ່ນ້ອງເອີຍ ໄປພົບພໍ້ກັນຢູ່ບ້ານເພິ່ນເລີຍເນາະພີ່ນ້ອງເນາະ. ໂອເຄ ເອົາ ເດີນທາງມາຮອດແລ້ວບາດນີ້ພີ່ນ້ອງເອີຍ. ປາດໂທ້ ໄກເຕີບເນາະບ່າວພອນເນາະ. ສະບາຍດີອີກທີໜຶ່ງ. ປາດໂທ້ ບໍ່ເຄີຍມາ ຄືວ່າໄກເດ້ ໄກເນາະ. ປະມານ ສ່ຳກັນກັບອັນ ໄອ້ຫຍັງ ບ້ານ ນາປາຊູ ສີ່ແມ່ລູກຫັ້ນນະ ຢູ່ທາງອັນ ບ້ານລາງ ນາປົງ. ໂອ້ ອັນນີ້ເນາະ ບ່ອນເພິ່ນຢູ່ເນາະ ບ່າວພອນເນາະ. ປາດໂທ້ ອຸ້ມລູກອຸ້ມເຕົ້າເນາະ ສະພາບລົມໜາວໆ. ມື້ຄືນນີ້ໄປຢູ່ໃນໃສ? ອັນນີ້ບໍ່? ສະບາຍດີເດີ. ສະບາຍດີ. ປາດໂທ້ ພີ່ນ້ອງເອີຍ ອຸ້ມລູກເນາະ. ໂດຍ. ພີ່ນ້ອງເອີຍ ຈັກຄົນລູກຫັ້ນນະ? ລູກສີ່ຄົນ. ລູກສີ່ຄົນພຸ້ນເນາະ. ໂດຍ. ໂອ້ ເປັນຕາສົງສານເດ້ພີ່ນ້ອງເອີຍເນາະ. ໄປທາງໃດເບິດແຫຼະອີກສາມຄົນນະ? ໄປຮຽນໜັງສື. ໄປ ໂອ້ ຍັງດີເນາະ ມີໂອກາດໄດ້ໄປຮຽນໜັງສືເນາະ. ເນາະ ບ່າວພອນເນາະ. ນີ້ ທາງບ່າວພອນເພິ່ນກໍແນະນຳມານີ້ພີ່ນ້ອງເອີຍ ເຫັນບໍ່? ໂດຍ. ແລ້ວຢູ່ຈັ່ງໃດກິນຈັ່ງໃດລະບາດນີ້? ຢູ່ນອນບ່ອນນັ້ນແຫຼະ. ວ້າຍ ມີເຂົ້າເຂົາໃຫ້ກໍກິນຢູ່ຫັ້ນແຫຼະ. ຄືຊິມາເປັນຕາໜ່າຍແທ້ບາດນີ້. ໜຶ້ງເຂົ້າກໍປັ້ນໃຫ້. ໜຶ້ງເຂົ້າລະປັ້ນໃຫ້. ປັ້ນໃຫ້. ບໍ່ມີຫຍັງເລີຍ. ບໍ່ ບໍ່ມີ. ອັນແລ້ວພີ່ນ້ອງເອີຍ ບາດນີ້ໜັກໃຈແລ້ວບ່າວພອນເອີຍ. ໂອ້ຍ ຕາຍ ແຍ່ເລີຍບາດນີ້ເນາະ. ໄປເບິ່ງສະພາບເຮືອນຊານ. ເອົ້າ ທາງບ່າວຫຼ້າກໍໄດ້ຊື້ເຂົ້າຂອງມາໃຫ້ເນາະ ບັນເທົາທຸກເບື້ອງຕົ້ນເນາະບ່າວພອນ. ເອົາ ຖືເອົາບ່າວພອນມາມ່າເຈົ້າ. ພີ່ນ້ອງເອີຍ ທາງນີ້ພີ່ນ້ອງເອີຍ ຊິເອົາຂອງໄປຝາກເພິ່ນບາດນີ້. ຊື້ເຄື່ອງຊື້ຂອງມາຝາກເພິ່ນ. ໄປ ບ່າວພອນເຂົ້າໄປເບິ່ງ. ໂດຍ ມາບັດນີ້ຄືເຫັນ ມີບ່ອນຢູ່. ສະບາຍດີບ່າວພອນ ສະບາຍດີ. ໂອ້ຍ ຂອງມັນນຸງຕຸງນັງບ່າວພອນ ເບິ່ງນີ້. ເຮົາກະນີ້ແຫຼະ ມາພໍມາເຫັນແລ້ວກໍເວົ້າຫຍັງບໍ່ເປັນເລີຍພີ່ນ້ອງເອີຍ. ສະພາບການເປັນຢູ່ເນາະ ປາດໂທ້ ຈັກມື້ແລ້ວບ່າວພອນນີ້ຮະ? ເພິ່ນມາຢູ່ເດືອນໜຶ່ງແລ້ວ ເດືອນໜຶ່ງແລ້ວນີ້. ແມ່ນ ໄປ ເຂົ້າໄປຢ້ຽມຢາມເພິ່ນກ່ອນເນາະ ພີ່ນ້ອງເອີຍ. ໂອ້ ມື້ນີ້ກໍມີປາກະປ໋ອງ ມີມາມ່າ ມີອັນນ່າ ມາຝາກເດີ. ໂອ້ ລົມພີ່ນ້ອງເອີຍ. ເຮັດຈັ່ງໃດບາດນີ້? ຍັງບໍ່ມີຫຍັງເລີຍ. ຊິເຮັດຈັ່ງໃດຕໍ່ ບ່າວພອນ? ບໍ່ແປງອັນນີ້ໃຫ້ລາວ. ຫາຄົນມາແປງໃຫ້ໄດ້ບໍ່ນີ້ຫາ? ໃຫ້ເຂົາແປງໃຫ້ແດ່ນີ້ຫາ. ສະພາບມັນຊິ ປໍ ລົມກໍແຮງອີ່ຫຼີ. ພັງເພເບິດເລີຍເນາະ. ແປງໃໝ່ມັດດີໆເນາະ. ໂອ້ຍ ຕາຍເລີຍສະພາບນີ້ພີ່ນ້ອງເອີຍ. ແຍ່ຫຼາຍ ບ່າວພອນເນາະ. ມັນໜາວບໍ່ກາງຄືນນີ້ນະ? ໂອ້ ແຍ່ຫຼາຍ. ຂໍອະນຸຍາດເບິ່ງໜ່ອຍເດີ. ໂດຍ ເບິ່ງ. ປາດໂທ້ ຍັງບໍ່ມີຫຍັງ. ໂດຍ ໂດຍ ໂດຍ. ດຽວ ເອົາມາມັດອັນນີ້ດູ ມັດໂຕນີ້ ມັດໄດ້ຊິ. ບໍ່ມີອັນນ່າ ຂາກ້ອງ ທ່ານພີ່ນ້ອງບໍ່ໄດ້ຖືມາ. ຊິມາເຮັດຊ່ອຍເພິ່ນຢູ່ດອກ ທ່ານນະກໍໄດ້ນີ້ຫາ. ໂອ້ ເປັນພີ່ນ້ອງກັນບໍ່ເຈົ້າຫາ? ພີ່ນ້ອງນັ້ນລູກ ອັນນີ້ ລູກ ລູກພີ່ລູກນ້ອງກັນເນາະ. ບໍ່ ລູກລຸງ. ອໍ ລູກ ນັ້ນແຫຼະ ລູກພີ່ລູກນ້ອງ. ອ່າຮະ ພີ່ນ້ອງເອີຍ ເຂົ້າມາຊ່ອຍເພິ່ນແດ່ເດີ. ຫາຊຸມເຈົ້າຫັ້ນແຫຼະ. ເອົ້າ ເຮົາກໍຍັງບໍ່ທັນໄດ້ ແມ່ນໆ ສອບຖາມນາຍບ້ານວ່າເປັນແນວໃດ. ນາຍບ້ານເຈົ້າຢູ່ຢູ່ບໍ່ນີ້? ໂດຍ ແມ່ນ. ເປັນແນວໃດທາງເຈົ້ານີ້? ເປັນ ນາຍບ້ານນີ້ຢູ່ບໍ່? ນາຍບ້ານລະບຽບ. ລະບ້ານລະບຽບນີ້ນະ. ແມ່ນ. ເພິ່ນຢູ່ໃສ? ເພິ່ນຢູ່ບ້ານຫຍັງຢູ່ບໍ່? ຈັກຢູ່ຈັກບໍ່ ຈະມາໃຫ້. ບໍ່ ເຮົາຊິປະສານງານຫາເພິ່ນ. ຮະ? ໂດຍ ແຖວຢູ່ນີ້ ປະສານໃຫ້ເພິ່ນມາຊ່ອຍວຽກອັນນີ້ແຫຼະ ເຂົ້າໄປເປັນນີ້ນະ ມັນເປັນແນວໃດເນາະ ພີ່ນ້ອງເອີຍ. ໂອ້ ຕາຍເລີຍແບບນີ້. ຢູ່ໃນບ້ານນີ້ ບ້ານ ໝູ່ບ້ານລະບຽບ. ໜັກອີ່ຫຼີພີ່ນ້ອງເອີຍ ເຂດນີ້ກໍໄດ້ ໜັກພໍໆກັນເລີຍເນາະ. ໜັກຂະໜາດ ທຸກຂະໜາດ ບໍ່ມີຫຍັງ. ທຸກເນາະ. ທຸກ ເມື່ອທີ່ພຸ້ນກໍມີແຕ່ເສື້ອຄາຄີ ເສື້ອຄາຄີ ບໍ່ມີຫຍັງ. ເລື່ອງລາວນີ້ມັນເປັນແນວໃດເນາະ? ເວົ້າໃຫ້ຟັງກ່ອນເດີ ຂໍອະນຸຍາດ. ມັນແດດ ກິນຢາມາ ໂອ້ ກິນຢາບ້າ ມັນບໍ່ໄດ້ເລີກ ແບບວ່າມັນບໍ່ສົນໃຈລູກເມຍ. ໂອ້ ມີແຕ່ໄປເລີຍໆ ຫາກິນເອງ ອອກລູກກໍກາງຄືນກໍເວລາຢາກເຂົ້າກໍດຶງກິນຍອດກະຖິນນັ້ນແຫຼະ ໝົດມື້. ຫ້ວຍ ຊິບໍ່ ອັນນ່າ ບໍ່ ຜິດກົງຜິດກຳ. ບໍ່ໄດ້ຜິດ ອອກໃໝ່ໆ ຈັກມັນເປັນໄດ້ ບໍ່ໄດ້ຜິດ ຢາກເຂົ້າແຮງ. ກິນຍອດກະທໍ່ກະຖິນ. ກະຖິນ. ຫ້ວຍ ຕາມຫຼັກລະຜິດກຳເດ້ຍອດກະຖິນ. ບໍ່ໄດ້ຜິດ ບໍ່ໄດ້ເປັນຫຍັງ. ໂອ້ ມັນໂພດໃຫ້ຜົວແບບບໍ່ໄດ້ເບິ່ງບໍ່ໄດ້ແຍງ. ຜົວບໍ່ໄດ້ເບິ່ງບໍ່ໄດ້ແຍງ. ແມ່ນ. ມາ ຢູ່ກັບລູກສາມຄົນ. ໂດຍ ໂດຍ ໂດຍ. ບໍ່ມີຫຍັງ. ໂອ້ ອາຍຸຈັກປີແລ້ວເຈົ້ານະ? ຊິຮອດ 40 ແລ້ວ. ໂອ້ຍ ພີ່ນ້ອງເອີຍ ອົກຫັກສ່ຳເຖົ້າບາດນີ້. ລູກເບິ່ງເອງ ຜົວບໍ່ໄດ້ເບິ່ງ. ຜົວໄລ່ໜີອີກບາດນີ້ເນາະ. ຜົວນີ້ ອັນ ຄືດຽວນີ້ຫາ ດຽວນີ້ກໍຢູ່ຕາມປ່າຕາມໂຄກລະ ຫາກິນຢາບ້າ. ດຽວນີ້ຜົວຫັ້ນໃດ? ແມ່ນ. ໂອ້ ພີ່ນ້ອງເອີຍ ບາດນີ້ ຂ້ອຍກໍລ້ຽງເອງລູກ ຮັບພາລະເອງເນາະ. ຮັບພາລະເອງ ລູກເປັນໄຂ້ເປັນປ່ວຍກໍໄປຂໍຢານຳແຖວບ້ານນະ ເອື້ອຍນ້ອງແຖວບ້ານເອົາໃຫ້ ປ້ອນລູກ ບໍ່ມີຫຍັງ. ໂດຍ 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 ໂດຍ. ຜົວມີເງິນກໍໄປກິນໝົດ ບໍ່ໄດ້ໃຫ້ເມຍ ເນາະ. ບໍ່ມີເງິນຊິສັກຢາໃຫ້ເມຍ ເວລາບໍ່ມີແຮງອອກກຳ ເນາະ. ໂອ້ ລູກຈັກປີແລ້ວລູກນີ້ນະ? ລູກນີ້ ຊິຮອດ 4 ເດືອນແລ້ວ. ຊິຮອດ 4 ເດືອນ ຍັງນ້ອຍໆເນາະ ບ່າວພອນເນາະ. 3 ເດືອນກວ່າໆ. ປາດໂທ້. ຕອນມາແຮງນ້ອຍໆ ນ້ອຍ ຕອນມາໃດ? ແມ່ນ. ມານີ້ ມາຢູ່ໃນນີ້ໄດ້ 4 ເດືອນ. ຢູ່ໃນນີ້ ຢູ່ໃນນີ້ ຈັກເດືອນ? 3 ເດືອນແລ້ວ. 3 ເດືອນແລ້ວມານີ້. ແມ່ນ ຢູ່ແບບນີ້ແຫຼະ ສະພາບ ບໍ່ມີຫຍັງເລີຍ ເມືອແຕ່ກະໂຕກັບລູກ. ໃຜເຮັດຄອກອັນນີ້ໃຫ້ນີ້ຮະ? ເອື້ອຍນ້ອງເທົ່ານີ້ ຂໍເຂົາ ຂໍເຂົາ ຂໍເຂົາມາເຮັດໃຫ້. ພີ່ນ້ອງເຮົານີ້ມາເຮືອນມາຊານນີ້ ເພິ່ນບໍ່ໄດ້ໃຫ້ຂຶ້ນເຮືອນຂຶ້ນຊານນີ້ບໍ່? ອັນນີ້ກໍໄດ້. ເຂົາກໍມີຄອບຄົວເໝືອນກັນ. ພໍ່ແມ່ນີ້ຍັງຄົບບໍ່ຂອງເຈົ້ານີ້? ພໍ່ແມ່ບໍ່ມີ. ຄືວ່າແຫຼະ ອອກເຮືອນໃຜເຮືອນມັນມາແຫຼະ ມັນກະເບິ່ງກັນບໍ່ໄດ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ແມ່ນ ມັນຄອບຄົວໃຜຄອບຄົວມັນຫັ້ນເນາະ. ແມ່ນ. ຖ້າເຮົາອັນ ເຂົາກໍມີລູກມີສານ. ໂດຍ ໂດຍ ມັນກໍຕ້ອງເຂົ້າໃຈ. ເບິ່ງກັນເອງ. ແມ່ນ ໝາຍຄວາມວ່າ ເຂົາກໍມີລູກ ອັນນ່າ ຄົວຂອງເພິ່ນ ເຮົາກໍ ອັນນ່າ ບໍ່ສາມາດໄປຢູ່ນຳໄດ້ເນາະ. ບໍ່ ບໍ່ໄດ້. ເລື່ອງຂອງພີ່ນ້ອງກໍໄດ້ ພີ່ນ້ອງເອີຍ ຖ້າບໍ່ມີຫຍັງແຮງແຍ່ເດ້ເນາະ. ຢູ່ໃຜຢູ່ມັນ ມີຫຍັງກໍຂໍນຳເຂົາ ບາງທີໄດ້ເຂົາໃຫ້ ບາງທີບໍ່ໄດ້ເຂົາກໍບໍ່ໃຫ້. ແຕ່ວ່າເລື່ອງການຢູ່ການອາໄສນີ້ເນາະ ມັນກໍຄືວ່າແຫຼະພີ່ນ້ອງ. ໂດຍ. ມັນກໍຍາກໆແຫຼະເນາະ ມັນຄອບຄົວໃຜຄອບຄົວມັນ. ລູກກໍເວລາຢາກກິນເຂົ້າກໍ ບາງທີກໍອົດເຂົ້າ ບໍ່ມີເຂົ້າກິນ. ກິນຄາບໜຶ່ງ ເຂົາໃຫ້ກໍກິນ. ໂດຍ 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 ໂດຍ. ບາງທີກໍກິນຂະໜົມກິນອີ່ຫຍັງ. ອືຮຶ. ຫາກິນນຳໝູ່ ບໍ່ມີເງິນ. ຫາກິນນຳໝູ່? ໝູ່ທີ່ໂຮງຮຽນ. ອໍ ໝູ່ທີ່ໂຮງຮຽນ ລູກເຈົ້າຫັ້ນໃດ? ແມ່ນ ລູກຂ້ອຍ. ມີເງິນຫາ. ໂດຍ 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 ໂດຍ. ອໍ ກໍລ້ຽງລູກກິນນົມ ກິນເຂົ້າ ບາງທີກິນເຂົ້າເອງ ຫຍ້ຳເອງ ບໍ່ມີເງິນຊື້ເຂົ້າກ່ອງ. ສະພາບແຍ່ຫຼາຍພີ່ນ້ອງເອີຍ. ໂອ້ ຕອນນີ້ມີໜຶ້ງເຂົ້າໜຶ້ງນ້ຳ ມີແຕ່ໄປຂໍປັ້ນໃສ່ມືໃສ່ຕີນມາກິນນີ້ເນາະ. ເຂົາປັ້ນໃຫ້ ຄົນລະປັ້ນລະປັ້ນ ແລ້ວກໍໃຫ້ມັນຢູ່ໃນນີ້. ຢູ່ໃນນີ້. ເອົາແລ້ວພີ່ນ້ອງເອີຍ. ຢູ່ໃຜຢູ່ມັນ ໃນຄອບຄົວ. ສະຫຼຸບແລ້ວ ຖ້ວຍບ່ວງຊາມຫຍັງກໍບໍ່ມີເລີຍ. ບໍ່ມີເລີຍ. ບໍ່ໄດ້ຊື້ຫຍັງ ບໍ່ມີເງິນຊື້. ໂອ້ຍ ໂດຍ ໂດຍ ໂດຍ. ມາແຕ່ກະໂຕ ມາແຕ່ກະໂຕ ກັບລູກສາມຄົນມາ. ຄັນແມ່ນເປັນໄຂ້ເປັນໜາວນີ້ແຍ່ເດ້ນີ້ ຜູ້ນ້ອຍເນາະ ບ່າວພອນ. ຢູ່ພຸ້ນ ຢູ່ອ້າຍນ້ອງຢູ່ພຸ້ນ ມາແຕ່ສາມ. ໂອ້ ລູກສີ່ຄົນ. ຄືມື້ນີ້ຫັ້ນເດີ ທາງອັນ ບ່າວຫຼ້າກະ ອັນນັ້ນ ໄດ້ຂ່າວກັບທາງບ່າວພອນນີ້ແຫຼະ ເພິ່ນແນະນຳມາເດີ. ໂດຍ. ກະຊື້ເຂົ້າຂອງບັນເທົາທຸກເນາະ ເປັນມາມ່າ ປາກະປ໋ອງເດີ. ໂດຍ. ອັນນ່າ ອັນນີ້ ເບິ່ງ ປາກະປ໋ອງ ແລ້ວກະມີອັນ ຂະໜົມ ຂະໜົມເດີ ເອົາໄວ້ໃຫ້ລູກໃຫ້ເຕົ້າ. ຂອບຄຸນຫຼາຍໆ. ໂດຍ ໂອ້ ເອົາບັນເທົາທຸກເບື້ອງຕົ້ນເດີ. ອັນນີ້ກະເຊິ່ງເປັນເງິນຂອງຜູ້ໃຫຍ່ເດີ. ໂດຍ. ທີ່ວ່າເພິ່ນຝາກໄວ້ດົນແລ້ວລະ. ໂດຍ. ຝາກໄວ້ນຳບ່າວຫຼ້າເນາະ. ໂດຍ. ກະຄືທາງອັນແມ່ຕູ້ USA ເນາະ ບ່າວພອນ. ໂດຍ. ເພິ່ນໄດ້ຝາກໄວ້ເນາະ ເພິ່ນບອກວ່າ ໂດຍ ພໍ້ຄົນທຸກຍາກເດີ ໂດຍ ສາທຸ ຫຼືວ່າພໍ້ຜູ້ໃດທີ່ລຳບາກ. ໂດຍ. ອັນນ່າ ອັບຈົນຄືແບບຊີ້ແຫຼະ ຄືເຈົ້າແບບຊີ້ເດີ. ໂດຍ ສາທຸ. ທາງບ່າວຫຼ້າກະໄດ້ອັນຊື້ອັນນີ້ແຫຼະພີ່ນ້ອງເອີຍ ມາໃຫ້. ໂດຍ. ກໍຄືເປັນຈຸດປະສົງຂອງເພິ່ນຫັ້ນແຫຼະເດີ. ແມ່ນ. ໂດຍ ອັນນີ້ຄືແມ່ຕູ້ເດີ. ໂດຍ. ທາງ USA ເດີ. ປາດ ສະພາບພີ່ນ້ອງເອີຍ ລະວັງມັນພັບລູກ ພັບອັນນີ້ໄດ້ເດີ. ເຮັດດີໆເດີ ບັດນີ້ເອົາໄມ້ມານີ້. ໂອ້ ພີ່ນ້ອງເອີຍ ມັນຫັກເບິດເລີຍ ລົມແຮງ. ແລ້ວມື້ຄືນນີ້ໄປນອນຢູ່ໃສນີ້ຫາ ຫຼືແນວໃດ? ນອນຢູ່ນີ້ແຫຼະ. ຫ້ວຍ ນອນກັບລູກ. ຄືວ່າເວົ້າເປັນຕາໜ່າຍແທ້ບ່າວພອນ. ສາມຄົນ ບໍ່ມີຫຍັງ. ໂອ້ ໜາວ ໜາວ ໜາວກໍໜາວກາງຄືນ. ໜາວກໍໜາວ. ໜາວ. ລູກບໍ່ໄຫ້ຍົວໆຢູ່ບໍ່ນີ້? ໄຫ້ ແນວໃດ? ໄຫ້ກາງຄືນນະ. ໄຫ້ບໍ່? ຈັກຊິໄດ້ຊິເອົາລູກນ້ອຍ ຈັກຊິເອົາລູກໃຫຍ່ເນາະ. ນັ່ງມາອຸ້ມມັນໄຫ້. ນີ້ແຫຼະລູກນ້ອຍລຳບາກ ບໍ່ມີຫຍັງ. ລຳບາກນີ້ແຫຼະພີ່ນ້ອງເອີຍ ສ້າງຄອບສ້າງຄົວຕ້ອງລະວັງເນາະ ບ່າວພອນເນາະ. ແມ່ນແລ້ວ. ຫາຜົວດີກໍດີໄປເນາະ. ຖ້າຜົວບໍ່ດີກໍຕາມທີ່ເຫັນເນາະ. ຕາມທີ່ເຫັນສະພາບນີ້ມັນຫຼາຍຄອບຄົວ ເຊິ່ງຄື ແຕ່ກ່ອນກໍເລືອກຜົວ ໄປໄດ້ຜົວແບບນີ້ ເລືອກຄືກັນເນາະ. ເລືອກບໍ່ເອົາ ບໍ່ງາມກໍບໍ່ເອົາ ບໍ່ລວຍກໍບໍ່ເອົາ ຖືກລຳບາກອີກຕ່າງຫາກ. ໂອ້ຍ ແຕ່ກ່ອນຂ້ອຍເລືອກ ນີ້ແຫຼະ ເລືອກຜັກໄດ້ກິນບົ້ງພຸ້ນວ່າ. ກໍແມ່ນ ແມ່ນ ແມ່ນ ແມ່ນ. ເລືອກຄົນຫຼາຍ ຄືບໍ່ເລືອກຄົນທີ່ເຂົາຮັກເຮົາ? ກໍແບບນັ້ນແຫຼະ ຄົນຮັກກໍບໍ່ອຶດ. ຫັ້ນເດ ແຕ່ວາສະໜາຂອງຂ້ອຍ. ອໍ ແບບນີ້ ເນາະ ຕົກນະລົກ ຕົກນະລົກອີກ. ລຳບາກດຽວນີ້ ຂ້ອຍບໍ່ມີຫຍັງເລີຍ. ເພາະຕອນແລກໆເຮົາກໍບໍ່ຮູ້ເນາະ ຕອນແລກໆຄືດີໄດ໋. ແມ່ນ ບໍ່ຮູ້. ເນາະ ເລືອກຄົນທັງຫຼໍ່ທັງລວຍ ຖືກມາລຳບາກອີກຈົນ. ແຕ່ກີ້ ແຕ່ກີ້ ເຈົ້າເລືອກຫຼໍ່ລວຍບໍ່ ທີ່ກິນຢາມ້າ? ກໍແມ່ນ. ຮະ? ເລືອກຄົນລວຍ ເລືອກຄົນຫຼໍ່. ເຂົາຫຼໍ່ບໍ່ແຕ່ກີ້? ຂ້ອຍເລືອກອະ ແຕ່ ໂອ້ ບໍ່ຫຼໍ່ເອົາ. ບໍ່ ແຕ່ບັດເຂົາມີບໍ່ຜົວເຈົ້ານີ້? ໃຜ? ຜົວເຈົ້າຕອນເຈົ້າເລືອກນີ້ນະ. ກໍແມ່ນ ຂ້ອຍເອົາຜົວໂຕນີ້ແຫຼະ ໄປໄດ້ພໍ່ຮ້າງ. ເອີ ພໍ່ຮ້າງອີກ. ພໍ່ຮ້າງຊ້ຳ. ແຖມພາລະໃຫ້ສອງສາມຄົນເນາະ. ຂ້ອຍເປັນຜູ້ສາວທີ່ໄປເອົາພໍ່ຮ້າງ. ເອີ ພີ່ນ້ອງເອີຍ ເລື່ອງລາວຊີວິດເນາະ. ຫົກ. ແບບດຽວກັບສາວລີເນາະ. ແບບດຽວກັນເລີຍ. ເອີ ອັນນັ້ນກໍຍ່າງມາຫຍັງ ຍ່າງມາແຕ່ບ້ານ ບ້ານ ກະທອງເຊ ກະທອງເຊ ເມືອບ້ານປົ່ງ. ໂດຍ ເນາະ ແຕ່ວ່າລາວມາໄກກວ່າເດ້. ແຕ່ເຈົ້ານີ້ມາໄກກວ່າບໍ່? ໄກ ຂ້ອຍໄກ ໄກຈົນໄກຂະໜາດລະ ຍ່າງບໍ່ຢາກຮອດເລີຍໄດ໋ ສອງມື້ໄດ໋ຂ້ອຍ. ໄປ ບາດນີ້ໄປ ອັນນ່າ ອັນກາງຄືນລະໄປຢູ່ທີ່ໃສ? ກາງຄືນກໍນອນຕາມຖຽງນາຄົນ ຍ່າງກາງຄືນ. ວ້າວ ລັກມາ. ເອີ ຜົວຮູ້. ເອີ ຜົວຮູ້ ຜົວຫຼາຍຂ້າເລີຍ. ຄອບຄົວໄດ້ຂ້າຖິ້ມໃນກາງທາງເນາະ. ຂ້າຖິ້ມເລີຍຄົນກິນ. ເອີ ແມ່ນເດ້ພີ່ນ້ອງເອີຍ. ເບິ່ງດູພີ່ນ້ອງ ສະພາບກໍ ຂໍໂທດຂໍອະໄພນຳ ລົມກໍພໍລົມ ລົມກໍແຮງ. ໂອ້ຍ ເບິ່ງ ໂອ້ຍ ໂທດເດີພອນ. ເຮັດແນວໃດລະບາດນີ້ ຊິເຮັດແນວໃດກັນລະບາດນີ້ເນາະ. ອົດຢູ່ປານນີ້ແລ້ວເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ຊີວິດຄົນເນາະ ການຊ່ວຍເຫຼືອກະມັນຫຼາຍເຂດ ຫຼາຍໝ່ອງຫຼາຍບ່ອນ ຊຸມເຮົາກະບໍ່ຮູ້ວ່າຊິຊ່ອຍເຈົ້າໄດ້ສ່ຳໃດເດີ. ເອົ້າ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ຫຼາຍໝ່ອງຫຼາຍບ່ອນ ພີ່ນ້ອງເອີຍ ທາງວາລາກໍໄດ້ ນອນໄປ ຝົນຕົກກໍຢູ່ໃນນີ້ແຫຼະ. ຝົນຕົກກໍຢູ່ໃນນີ້ແຫຼະເນາະ. ຢູ່ໃນນີ້ ຊິພາກັນຢູ່ໄດ້ບໍ່ແຫຼະ ສະພາບເບິ່ງດູພີ່ນ້ອງ. ໄດ້ບໍ່ໄດ້ກໍຕ້ອງຢູ່ ອ້າຍນ້ອງເອີຍ ບໍ່ມີຫຍັງ. ຕ້ອງຢູ່ໃຫ້ໄດ້ເນາະ. ເອື້ອຍນ້ອງກໍມີຄອບຄົວຄືກັນ ນ້ອງສາວ ເຂົາກໍໃຫ້ຢູ່. ຂໍເພິ່ນມາສັງກະສົງກະສີ ເພິ່ນບໍ່ມີບໍ່? ບໍ່ມີ ບໍ່ມີ ບໍ່ມີຫຍັງເລີຍ. ບໍ່ມີ. ເຂົາກໍລຳບາກຄືກັນບໍ່ ຫຼືໃດ? ລຳບາກຄືກັນ ເຂົາກໍມີລູກຄືກັນ ມີລູກມີຜົວ ເຂົາກໍບໍ່ພໍໄດ້ປານໃດ. ເອີ ພີ່ນ້ອງເອີຍ ສຸດຍອດເລີຍ ຊີວິດເນາະ ຊີວິດຈິງໆເດ້ນີ້ ຍິ່ງກວ່າລະຄອນນີ້ເນາະ. ເຮົາເຫັນມາ ຄອບຄົວສາວລີກະສະພາບບໍ່ແຕກຕ່າງກັນເລີຍເນາະ. ແມ່ນ. ບໍ່ມີຜົວນີ້ ແຖມຍັງມີລູກນ້ອຍແບບຊີ້ເນາະ. ມີລູກນ້ອຍລຳບາກມາກ. ເງິນຄຳພຸ້ນ ເພຫຼຸດລົງມາ ລະວັງທັບຫົວເດີນີ້ເດີ. ຫຼຸດລົງມາແຕ່ໃສອີກບາດນີ້ຮະ ອັນນີ້ຮະ ແລ້ວ ປອດ ແປງໃໝ່ຂຶ້ນມາກໍຫຼຸດເອງ. ບັດນີ້ຫາຊາວບ້ານມາແປງໃຫ້ບໍ່ໄດ້ບໍ່? ເຂົາບໍ່ໄປ. ເຂົາກໍມາມີວຽກ ເຂົາບໍ່ໄປ. ບໍ່ໄປ. ເອີ ທາງນາຍບ້ານນີ້ຍັງໄດ້ຮູ້ເບິດແລ້ວບໍ່ ເຈົ້າມາຢູ່ແບບນີ້? ລາວຮູ້. ຫຶ? ຮູ້. ລາວຮູ້ເນາະ. ໂດຍ. ຄືບໍ່ຂໍຄວາມຊ່ວຍເຫຼືອນຳເພິ່ນໄດ້? ໂອ້ຍ ລາວບໍ່ມີ ລາວບໍ່ມີ ທາງບ້ານນອກ ບໍ່ມີໃຜມີເງິນ. ເອີ ທຸກຍາກຄືກັນ ເຂົາກໍໃຊ້ຄອບຄົວຂອງເຂົາ. ເອີ ແມ່ນຢູ່ ເຂົ້າໃຈຢູ່ພີ່ນ້ອງເອີຍ ບໍ່ມີໃຜເຮັດໃຫ້ເນາະ. ແມ່ນ. ຂະໜາດເອື້ອຍນ້ອງໂຕເອງກໍຍັງ ນີ້ແຫຼະພີ່ນ້ອງ ເພິ່ນກໍມາມັດໃຫ້ຊົ່ວຄາວ ພໍແຕ່ໄດ້ຢູ່. ບັດນີ້ຫາຊິແປງກໍບໍ່ໄດ້ເນາະ. ບໍ່ ມີຜູ້ເອົາລູກໃຫ້. ບໍ່ ແປງບໍ່ໄດ້. ມີຜູ້ເອົາລູກໃຫ້ບໍ່ພອນ. ບັດນີ້ບັດລູກມາໃຫ້ເຂົາອຸ້ມ ເຈົ້າກໍແປງເດີ. ໂດຍ. ອັນນີ້ດຽວທາງວາລາກໍຊິໄດ້ ກ່ອນຊິໄດ້ກັບນີ້ ສົງໄສຊິໄດ້ແປງໃຫ້ແລ້ວເນາະ ບ່າວພອນ. ແປງໃຫ້ກ່ອນຊິໄດ້ກັບ. ໂອ້ຍ ພີ່ນ້ອງເອີຍ ດຽວ ລົມມັນແຮງ ແປງໆ ຈົນນັ້ນກໍຫຼຸດໃໝ່. ແປງມັນກໍຫຼຸດໃໝ່ເນາະ. ຫຼຸດໃໝ່. ເອົ້າ ຈັ່ງໃດກໍຢ່າເດີ ຢາກໃຫ້ສູ້ເອົາຫັ້ນແຫຼະ ສູ້ໄປກ່ອນ. ຊຸມເຮົາກະຈັກຊິວ່າຈັ່ງໃດແຫຼະ ອັນນັກບຸນຕົ້ນທຶນຊາວບ້ານເນາະ. ແມ່ນ. ຖ້າເພິ່ນໃຫ້ມາຊ່ອຍ ເຮົາຈັ່ງໄດ້ເງິນມາຊ່ອຍເດີ. ໂອ້ຍ ສາທຸ. ຖ້າວ່າບໍ່ມີຄືບັດຊີ້ກະ ບາງເທື່ອກໍໄດ້ມືເປົ່າແຫຼະມາ ໂດຍ ມາຖ່າຍມາອັນນີ້ເຂົາເນາະ. ອັນນີ້ເພິ່ນມອບເງິນໄວ້ແຕ່ກີ້ແລ້ວ ຖ້າມີຄົນຕົກທຸກໄດ້ຍາກອີ່ຫຍັງກະ ຄືວ່າລາວເວົ້າຫັ້ນແຫຼະເດີ. ໂດຍ. ອັນນ່າ ໃຫ້ມາບັນເທົາທຸກ ເພິ່ນວ່າຊ່ວຍເຫຼືອເບື້ອງຕົ້ນເນາະ. ໂດຍ ຊິໄດ້ກິນອັນນີ້ແຫຼະ. ເອີ ອັນນີ້ເດີ ມີມາມ່າ ປາກະປ໋ອງ ແລ້ວກະມີອັນນ່າ ເຂົ້າໜົມ ເຂົ້າໜົມ. ໂດຍ ຈັກໜ້ອຍກໍລຸກ ແລະໄຂ່ແຜງໜຶ່ງເດີ. ໂດຍ ມີໄຂ່ແຜງໜຶ່ງນີ້. ເອົາໄຂ່ແຜງໜຶ່ງ ກໍຕົ້ມໃຫ້ລູກໃຫ້ເຕົ້າກິນເດີ. ເອົາມອບເລີຍນີ້ພີ່ນ້ອງເອີຍ. ໂດຍເດີ ເບິ່ງ ເຮົາຊິເອົາອອກມາກ່ອນເດີ. ໂອ້ຍ ພີ່ນ້ອງເອີຍ ເຫັນແລ້ວກໍຈັກຊິຊ່ອຍເພິ່ນໄດ້ຈັ່ງໃດ. ເອົາ ຊ່ອຍກັນແກະແດ່. ທົນລຳບາກໃຈນະ. ແລະກໍຊິມອບເງິນບັນເທົາທຸກໃຫ້ໄປຊື້ເຂົ້າມາໄດ້ບໍ່? ໄດ້. ຈັກ 200,000 ໄປຂໍຊື້ເຂົ້າມາກິນກ່ອນເນາະ. ຫຶ? ໄດ້. ອໍ ໄດ້ ເອີ ມີໄຂ່ແຕະໜຶ່ງພີ່ນ້ອງເອີຍ. ໂອ້ຍ ນີ້ ໂດຍ ຂະໜົມເດີ ນີ້ຂະໜົມນຳແດ່ ສອງແພັກ. ເອີ ນັ້ນແຫຼະ ເອົາ ເນາະ ອັນນີ້ເອົາໄວ້ສູ່ລູກສູ່ເຕົ້າກິນ ລູກມາແຕ່ໂຮງຮຽນເນາະ. ໂດຍ ແມ່ນ. ດີແຕ່ລູກເພິ່ນຍັງເຂົ້າໂຮງຮຽນເນາະ. ຄືໝາຍຄວາມວ່າມາແຕ່ພຸ້ນ ເຂົາກໍເປີດເທີມພໍດີເລີຍແມ່ນບໍ່? ແມ່ນ ເປີດພໍດີເລີຍ. ແລ້ວກໍເອົາລູກໄປເຂົ້າເນາະ. ເອົາລູກໄປເຂົ້າເລີຍ. ແລ້ວປຶ້ມ ຊ ນີ້ເຮົາເຮັດແນວໃດ? ປຶ້ມ ຊ ກໍໃຫ້ ເອື້ອຍນ້ອງໃຫ້. ໂອ້ ກໍຍັງພໍມີໄດ້ ແລ້ວກໍພາລູກໄປໂຮງຮຽນເລີຍເນາະ. ແມ່ນ. ເອີ ເນາະ ບ່າວພອນເນາະ ດີ ດີ ດີ. ເອົ້າ ກໍດີໃຈນຳ ຖ້າເຫັນເດັກນ້ອຍເພິ່ນຍັງເຂົ້າໂຮງຮ່ຳໂຮງຮຽນຢູ່ເນາະ. ໂດຍ. ທາງພາລະກໍ ໂອ້ ຈະຊິເຮັດຈັ່ງໃດເດີ ສູ້ໆຕໍ່ໄປ. ຊິມອບເງິນໃຫ້ສ່ວນໜຶ່ງເດີ. ໂດຍ. ເອົາໄວ້ຊື້ອັນເຂົ້າກິນບັນເທົາທຸກເບື້ອງຕົ້ນກ່ອນ. ໂດຍ. ຄືໝາຍຄວາມວ່າ ຊື້ເຂົ້າມາແລ້ວກໍ ມັນກໍບໍ່ມີແນວໜຶ້ງ ບ່ອນໜຶ້ງຄືເກົ່າ. ໄປຂໍໜຶ້ງນຳເຂົາກ່ອນເດີ. ໂດຍ ໄປຂໍໜຶ້ງນຳເຂົາ. ໂດຍ ໄປຂໍໜຶ້ງ ໄປຂໍອັນນັ້ນນຳເຂົາ. ແຕ່ວ່າຄູ່ມື້ນີ້ເພິ່ນຈົກໃຫ້ເນາະ ຈົກໃຫ້ຄົນລະປັ້ນເນາະ ເຂົ້າຫັ້ນ. ແມ່ນ ຄົນລະປັ້ນ. ແລ້ວບັດລູກນີ້ກິນຫຍັງ ລູກນ້ອຍໆນີ້? ກິນເຂົ້າຍຳຄືກັນ. ແລ້ວກໍກິນນົມເນາະ. ແມ່ນ ກິນນົມແມ່. ໂອ້ ຍັງລ້ຽງແບບທຳມະຊາດ. ຖ້າແມ່ນລ້ຽງແບບອັນນ່າ ຊື້ນົມຜົງຄືຊິບໍ່ມີເລີຍ. ແມ່ນ. ດີແຫຼະເຈົ້າຍົວະໃຫ້ເພິ່ນກິນນົມວ່າຊີ້ແຫຼະ ເຮົາບໍ່ມີເງິນມີຫຍັງເນາະ. ສະພາບນີ້ຊິໄປຫາເງິນໃນໃສລະມາລ້ຽງເນາະ. ກິນນົມອັນນັ້ນ. ອໍ ໂທ້ ພຸ້ນ ໂອ້ຍ ອໍ ໂທ້ ພີ່ນ້ອງເອີຍ. ນີ້ແຫຼະເພິ່ນວ່າ ເອົາຜົວຜິດຄິດຈົນຕາຍ ເພິ່ນວ່າເນາະ. ເອົາຜົວຜິດ. ເອີ ກິນຢາມົງຢາມ້າ ຕີເຮົາຢູ່ບໍ່ນີ້? ຕີ ຕີອີກ. ແມ່ນ ເຕະນີ້ໆ ຈົນບາດນີ້. ເຕະອີກ. ເຕະ. ເພາະແມ່ນ ຫຼືຈະເປັນແປ້ວອີ່ຫຼີເດີພີ່ນ້ອງ. ຈົນບາດຫຼາຍເລີຍ. ອໍ ອັນເປັນແປ້ວໃນໜ້າຫັ້ນໃດ. ແມ່ນ ເວົ້າບໍ່ໄດ້. ເອີ ນີ້ພີ່ນ້ອງເອີຍ ຈົນບາດ. ແລ້ວເຮົາເຮັດຈັ່ງໃດບາດນີ້? ຢາກໄດ້ແຕ່ເງິນຄູ່ມື້ ຄູ່ມື້ນີ້ຊໍທີ່ຢາກໄດ້ເງິນຜົວ. ແລ້ວ ເມຍບໍ່ໄດ້ໄປຫາ ແທນທີ່ ຜົວຫາກໍບໍ່ໄດ້ໃຫ້ເມຍ. ເອົາແລ້ວ ຊິເອົາຢູ່ໃສ? ລຳບາກ. ລ້ຽງລູກອີກຕ່າງຫາກ ເນາະ. ໂອ້ຍ ຕາຍ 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 ພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ໜ້າສົງສານເພິ່ນ ພີ່ນ້ອງເອີຍ. ເຄສນີ້ກໍໄດ້ ພົບພໍ້ແຕ່ເຄສລຳບາກໃຈອີ່ຫຼີ ບ່າວພອນເອີຍ. ເຮົາກໍເງິນຄຳກໍບໍ່ມີພໍຊິໄດ້ໃຫ້ເພິ່ນ ພີ່ນ້ອງເອີຍ. ຍອດວິວກໍບໍ່ຫຼາຍ ເຮັດຢູທູບກໍໄດ້ ອາໄສແຕ່ທຶນຜູ້ໃຫຍ່ເພິ່ນເນາະ. ຜູ້ໃຫຍ່ເພິ່ນກໍຊ່ອຍຫຼາຍເຄສ ຊ່ອຍຈົນບໍ່ຫວາດບໍ່ໄຫວ ຜູ້ຈັກຊິເຮັດຈັ່ງໃດລະບາດນີ້. ຄືເຮົານີ້ກໍຊິພະຍາຍາມເດີ ໂດຍ ມາຖ່າຍຊຸມເຈົ້າໄປເລື້ອຍໆແຫຼະ. ຖ້າວ່າມີບຸນວາສະໜາກໍຄືຊິ ອັນນ່າ ໄດ້ຊ່ວຍບັນເທົາທຸກໄດ້ເນາະ. ຖ້າບໍ່ມີບຸນກໍຈັກຊິເຮັດຈັ່ງໃດບາດນີ້. ແລ້ວແຕ່ ແລ້ວເຮົາກໍຊ່ອຍໄດ້ສ່ຳທີ່ຊຸມເຮົາຊ່ອຍໄດ້ເດີ. ກໍຊິກະຈາຍຂ່າວວ່າຊີ້ແຫຼະ ພີ່ນ້ອງເອີຍເນາະ. ນີ້ໃຜທີ່ເບິ່ງຄລິບນີ້ແລ້ວເນາະ ຫຼືວ່າ ອັນນ່າ ເອັນດູເມດຕາເພິ່ນ ພີ່ນ້ອງເອີຍ. ສາມ ສີ່ຄົນລູກອະ. ຜູ້ຊາຍຢູ່ພຸ້ນ ຢູ່ກັບອ້າຍນ້ອງພຸ້ນ. ແບ່ງກັນຢູ່ ບໍ່ມີເງິນໃຊ້ ຢູ່ນຳກັນບໍ່ພໍກິນເຂົ້າ ເຂົ້າກໍບໍ່ມີ. ເຈົ້າແບ່ງກັນກັບພີ່ ອັນນ່າ ແບ່ງກັນກັບເອື້ອຍນ້ອງຢູ່ພຸ້ນອີກ. ເອີ ນ້ອງໃນບ້ານນັ້ນແຫຼະ. ເອີ ແບ່ງໃຫ້ເຂົາໄປລ້ຽງນຳແດ່. ອັນນີ້ບໍ່ມີເຂົ້າກິນອີກຕ່າງຫາກ ແຍກກັນໄປ. ລູກຊາຍຍັງນ້ອຍຄືກັນ ບໍ່ໄດ້ໃຫຍ່. ນີ້ແຫຼະພີ່ນ້ອງເອີຍ 9 ປີ. ບັນຫາເລື່ອງຢາເສບຕິດເນາະ. ບໍ່ມີເງິນ. ອ້າວ ພີ່ນ້ອງເອີຍ ລູກເພິ່ນກໍໄຫ້ຢູ່ເນາະ ພີ່ນ້ອງ. ກະຈັກຊິວ່າຈັ່ງໃດ ສູ້ອົດເອົາເດີ ສູ້ໆໄປເນາະ. ໂອ້ຍ ພີ່ນ້ອງເອີຍ ທຸກ ເສຍດາຍ ທຸກ ແຕ່ແຕ່ງງານມາບໍ່ມີຄວາມສຸກເລີຍ ມີແຕ່ທຸກກັບທຸກ ຜົວກິນຕະຫຼອດ ກິນຢາບ້າ. ກິນຕັ້ງແຕ່ເອົາກັນໃໝ່ໆນີ້ບໍ່? ແມ່ນ ແຕ່ເອົາກັນໃໝ່ໆ. ກິນໄປເລື້ອຍໆເນາະ. ເປັນໄປເລື້ອຍໆ ມີເງິນກໍໄດ້ໃຫ້ເມຍ. ເຈົ້າກໍບໍ່ອັນນັ້ນເນາະ. ແຕ່ຂ້ອຍກໍອົດທົນໄດ້ 20 ປາຍປີ ບໍ່ແມ່ນດຽວນີ້ເອົາຜົວໄດ້ງານ. ອົດກິນແຕ່ 20 ປາຍປີພຸ້ນ. 20 ປາຍປີເດ້. ແລ້ວຍັງບໍ່ຖອຍ ແຮ່ງດຳເນີນຂຶ້ນ ກິນຫຼາຍກວ່າເກົ່າອີກດຽວນີ້. ໄປໄດ້ເງິນມາແຕ່ໃສກິນຢາ? ຫາຮັບຈ້າງ. ແທນທີ່ຊິກຸ້ມຄອບກຸ້ມຄົວໄປຮັບຈ້າງມາແລ້ວເນາະ. ນ້ອງເອີຍ ລູກເພິ່ນກະຄ່ອນຂ້າງຈະ ຮ້ອງໄຫ້ເນາະ ບ່າວພອນເນາະ. ສໍ້ແມ່ເນາະ ລຳບາກອີ່ຫຼີ. ລຳບາກ ເນາະ ຍັງນ້ອຍຢູ່. ພຸ້ນ ລຳບາກຂະໜາດເລີຍ. ເປັນຕາອີ່ຕົນພີ່ນ້ອງເອີຍ. ລະວັງແດດອັນນັ້ນເດີ ລະວັງແດດຖືກລູກເດີຫາ. ເວລານອນນີ້ຍຸງບໍ່ກິນບໍ່ຫຍັງບໍ່? ກິນລະ ຍຸງກໍກິນ. ຕອນດຶກໆມັນກໍມາກິນ. ຖ້າເປັນໄຂ້ເປັນຫຍັງນີ້ ໂອ້ຍ ແຍ່. ຢູ່ໃກ້ຄອກໝູເຂົາ. ໄຄແຕ່ຊ່ວງນີ້ມັນຝົນບໍ່ໄດ້ຕົກ ນ້ຳບໍ່ໄດ້ຂັງຫຼາຍ ຍຸງບໍ່ຫຼາຍເນາະ. ຢືມຂອງເຂົາໝົດ. ຢືມອີກ. ຢືມໝົດ. ບໍ່ແມ່ນຂອງຂ້ອຍເອງ. ໂດຍ ໂດຍ ໂດຍ. ຢືມຕຽງເຂົາ ຕັ່ງເຂົາມານອນ. ຢືມເນາະ. ຂອງເຂົາໝົດ. ຂອງເຂົາເບິດເລີຍ. ຂອງເຂົາໝົດເລີຍ. ສະຫຼຸບແລ້ວຍ່າງມາແຕ່ໂຕອີ່ຫຼີເຫລອ? ມາແຕ່ໂຕອີ່ຫຼີ ນັບແຕ່ເສື້ອຜ້າຂອງເຂົາໝົດ. ເຂົາໃຫ້ມານີ້ໃດ? ເຂົາໃຫ້. ໂອ້ ນີ້ພີ່ນ້ອງເອີຍ ຊາວບ້ານເນາະ ລະດົມກັນໃຫ້ເນາະ. ແມ່ນ ທີລະເຮືອນ ທີລະເຮືອນເຂົາແບ່ງໃຫ້. ທີລະເຮືອນ ທີລະເປັນສິ້ນເນາະ ເປັນສິ້ນເສື້ອ. ເພິ່ນກໍຊ່ອຍໄດ້ແຕ່ຊ່ຳນີ້ແຫຼະເນາະ. ຊ່ຳນີ້ລະ ເງິນທອງບໍ່ມີ. ແມ່ນໆ ຊາວບ້ານທາງນີ້ມັນ ຂອງເກົ່າໆຂອງເຂົາ ຄ່ອນຂ້າງຈະ ໃຜກໍຫາກິນພໍໃຜພໍມັນເນາະ. ກໍຄືຂໍແຕ່ວ່າເພິ່ນມີເຮືອນມີຊານ ມີໄຮ່ນາຕາກ້າແຖວນີ້ເນາະ. ໂດຍ. ແຕ່ວ່າຜູ້ລຳບາກກໍຄືເຈົ້ານີ້ແຫຼະ ກັບມາແລ້ວກໍໄຮ່ນາພໍ່ແມ່ຖິ້ມໄວ້ໃຫ້ຢູ່ບໍ່ ຫຼືວ່າບໍ່ມີເລີຍ? ບໍ່ມີ. ບໍ່ມີເລີຍເນາະ. ບໍ່ມີເລີຍ. ຊິໄປຢູ່ໄປກິນຈັ່ງໃດລະບາດນີ້ ພີ່ນ້ອງເອີຍ. ບໍ່ແຕກຕ່າງກັບສາວລີ ແມ່ລູກສີ່ໂຕນັ້ນພີ່ນ້ອງເອີຍເນາະ. ໂດຍ ລູກສີ່ຄົນ. ເຈົ້າກໍລູກສີ່ຄືກັນ? ລູກສີ່. ອ້າວ ແມ່ລູກສີ່ອີກແລ້ວບາດນີ້ພີ່ນ້ອງ. ພົບພໍ້ແຕ່ແມ່ລູກສີ່ພີ່ນ້ອງເອີຍ. ອ້າວ ຊິເຮັດຈັ່ງໃດລະບາດນີ້. ກໍມີແຕ່ວ່າທາງຊຸມເຮົາກໍຊິບັນເທົາທຸກເດີ. ໂດຍ. ຈຳນວນເງິນທີ່ຜູ້ໃຫຍ່ເພິ່ນຝາກໄວ້ໃຫ້ນີ້ລະເນາະ. ໂດຍ. ອັນກໍໃຫ້ເຈົ້າສູ້ອົດກ່ອນເດີ. ໂດຍ. ສູ້ອົດເອົາເນາະ. ເປັນຈັ່ງໃດກະອົດເອົາກ່ອນເນາະ. ໂດຍ ອົດເອົາກ່ອນ. ໂດຍ ໂດຍ ໂດຍ. ວ່າຈະທຸກລຳບາກນ້ອງເອີຍ ບໍ່ມີຫຍັງ. ຢູ່ ເວົ້າງ່າຍໆຄືຢູ່ກັບຜົວວ່າ ຢູ່ກັບຜົວກະຢູ່ທຸກຢູ່ຍາກຫັ້ນແຫຼະ ຢູ່ຫາກິນເອງ. ອັນ ແລ້ວກະຖ້າເກີດວ່າທຸກວ່າຊັ້ນ ເຮົາອອກມາທຸກຢູ່ໄປຊີ້ດີກວ່າເນາະ. ດີກວ່າ ມາທຸກຢູ່ຄົນດຽວເນາະ. ແມ່ນ. ເຮົາບໍ່ຕ້ອງໄປຫາເຜື່ອອັນນ່າ ຜົວອີກ. ບາງເທື່ອເຮົາຫາມາພໍຊິໄດ້ກິນ ຜົວພັດ ກິນນຳ ແບ່ງໄປກິນອີກ. ກໍແມ່ນ ແບ່ງໄປກິນອີກ. ຫັ້ນ ແລ້ວວ່າຊິເຮົາມາຢູ່ໂຕຄົນດຽວກະ ເຈົ້າຕັດສິນໃຈດີແລ້ວ ຂ້ອຍວ່າ ຕັດສິນໃຈດີ ລ້ຽງລູກຕົວເອງ. ກະຢ່າແຫຼະເນາະ. ລ້ຽງທັງພໍ່ມັນ ລ້ຽງທັງພໍ່ ແຖມມັນກິນກຳປັ້ນນຳອີກເນາະ. ແມ່ນ. ມັນບໍ່ໄຫວເດ້ເນາະ. ມັນຕີອີກຕ່າງຫາກ. ເຕະອີກ. ເຕະອີກ. ປາດໂທ້ ພີ່ນ້ອງເອີຍ. ມັນຍິງອີກນະ. ຍິງ. ຍິງ. ເອົາຫຍັງຍິງຫັ້ນນະ? ເອົາປືນ ເອົາລູກກະທຸນນະ ເອົາລູກຫີນຍິງໃສ່ລູກກະທຸນ ຍິງໃສ່ຂ້ອຍ. ຍິງໃສ່ເຈົ້າ. ບາດໝົດແຖວນັ້ນ. ແຖວຫຼັງຫັ້ນໃດ? ໂອ້ຍ. ຈົນແຖວນີ້ອັນດຳໝົດ. ຕອນນັ້ນຍັງຄ່ອຍອອດ ຕອນເດືອນ 4 ເດືອນ 4 ທີ່ຜ່ານມານີ້ຍັງຄ່ອຍອອດ. ຄືພວກທີ່ຕິດຢາເນາະ ພໍ່ພອນເນາະ ມັນແບບວ່າມັນປະເພດນີ້ມັນແບບຄ້າຍໆຄື ເວລາຊິຈັບມັນກໍຈັບບໍ່ໄດ້ ມັນໜີ. ເຈົ້າກໍແຈ້ງໃນບ້ານຢູ່. ແຈ້ງ. ແຕ່ວ່າມັນໜີ. ພໍກັບມາກໍເອົາອີກ. ມັນໜີ ອັນເອື້ອຍມັນນັ້ນຈ້າງໃຫ້ໄປໄທ ເອົາໃຫ້ເງິນ 3000 ຈ້າງໃຫ້ຜົວຂ້ອຍໄປໄທ. ມັນໄປແລ້ວມັນກັບມາ ມັນມາຍິງຂ້ອຍອີກ. ເອົາອີກແລ້ວບາດນີ້ພີ່ນ້ອງເອີຍ. ເອົາ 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 ບາດນີ້ ເອື້ອຍມັນນັ້ນແຫຼະຈ້າງໃຫ້ໄປໄທ. ເອົາ ກະຢ່າແລ້ວບາດນີ້ ອອກມາແລ້ວວິດນະລົກແລ້ວເນາະ. ແມ່ນ ວິດແລ້ວດຽວນີ້. ວິດແລ້ວກໍມີແຕ່ວ່າທຸກກວ່າຊິກໍອົດເອົາກ່ອນເນາະ. ອົດ ຂ້ອຍກໍບໍ່ຢາກໄດ້ແລ້ວ ຜົວນັ້ນພໍແລ້ວ. ໂດຍ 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 ເອົາ ຂ້ອຍເບື່ອ ຂ້ອຍໜ່າຍ ອົດເອົາກ່ອນເນາະ. ຈັກຊິວ່າຈັ່ງໃດ. ລຳບາກແລ້ວ ຢູ່ກັບມັນຈົນ 20 ປາຍປີມັນ ເນາະ. ຢູ່ເຫິງນະ. ແຕ່ຍັງບໍ່ມີຫຍັງ ຍັງທຸກໃຈຕະຫຼອດ. ເອົາ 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 ສູ້ໄປ ສູ້ໄປ ອົດກ່ອນເດີ. ຂ້ອຍວ່າຫາກິນທຳມະຊາດຢູ່ພຸ້ນວ່າ ຫາກິນເອງ. ແບັດກໍຊິເບິດລະບາດນີ້ພີ່ນ້ອງເອີຍ. ເອົ້າ ເຮົາກໍຊິໄດ້ ອັນນ່າ ມອບເງິນບັນເທົາທຸກເບື້ອງຕົ້ນໃຫ້ກ່ອນເດີ. ໂດຍ ແລ້ວກໍຊິໃຫ້ເຈົ້າຂອບບຸນຂອບຄຸນເພິ່ນເດີ. ໂດຍ ທາງແມ່ຕູ້ USA ເດີ. ໂດຍ ເອົາ ອັນ ສາທຸ 200,000 ເດີ. ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ຖືກເລກຖືກເບີຕໍ່ໄປ. ໂດຍ ຜູ້ໃຫຍ່ໃຈດີ ສາທຸ ໂດຍ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ. ແມ່ຕູ້ເດີ ແມ່ຕູ້ປະ? ແມ່ຕູ້ USA ຢູ່ແມ່ຕູ້ USA ໃຫ້ລ່ຳໃຫ້ລວຍ ໃຫ້ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ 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 ໃຫ້ລ່ຳໃຫ້ລວຍ. ໂດຍ ໂດຍ ໃຫ້ມີໂຊກມີລາບຕໍ່ໄປ ໃຫ້ລ່ຳໃຫ້ລວຍ ສາທຸ ໃຫ້ລວຍກວ່ານີ້ອີກ ສາທຸ ຮຽນຄອຍເງິນນີ້ລະ ໃຫ້ລ່ຳໃຫ້ລວຍ ສາທຸ ຫາເງິນໃຫ້ໄດ້ເຕັມກອງ ສາທຸ ສາທຸເນາະ ບ່າວພອນເນາະ. ເຈັບຢ່າໄຂ້ ສາທຸ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ມີແຕ່ໃຫ້ມີຄວາມລວຍຄວາມລ່ຳຕະຫຼອດ ສາທຸ ສາທຸ ສາທຸ. ໂອ້ຍເນາະ ພີ່ນ້ອງເອີຍເນາະ ສູ້ໆເດີ. ໂດຍ ຊື່ຈັ່ງໃດນະ ເຮົາກໍລືມ. ຊື່ບົວສີ ບົວສີເນາະ. ໂດຍ ສຳພາດກັນຕັ້ງນານ ພີ່ນ້ອງເອີຍ ຈະຈົບຄລິບ ບໍ່ໄດ້ຖາມຊື່ເນາະ. ໂດຍ ເອື້ອຍບົວສີເນາະ. ແມ່ນ ໂດຍ ໂດຍ ອາຍຸໜ້າຈະ 38 39 ບໍ? ຫວ່າງນີ້ລະ. ເອົ້າ ຈັ່ງໃດກະສູ້ໄປກ່ອນເດີ. ໂດຍ ເອົາເງິນໂຕນີ້ບິແບ່ງ ບາງເທື່ອກະ ອັນ ຊື້ພິກແປ້ງນົວແຫຼະ ຊື້ເຂົ້າ ຊື້ນັ້ນໃຫ້ລູກ ເງິນທີ່ນ້ອງໃຫ້. ຄືໝາຍຄວາມວ່າຂ້ອຍຢາກແນະນຳໃຫ້ເຈົ້າກິນນົມແມ່ນີ້ແຫຼະ. ແຕ່ວ່າເລື່ອງເຂົ້າ ເຮົາກໍໄປຊື້ເຂົ້າມານີ້ມາຫຍ້ຳກິນແບບບູຮານເຮົາຫາ. ແມ່ນ ກໍໜ້າຈະໄດ້ຢູ່ເນາະ ເພາະວ່າໃນຊ່ວງນີ້ເຮົາກໍຕ້ອງ ອັນນ່າ ກິນເຂົ້າຫຍ້ຳນະ. ບິແບ່ງ ແລ້ວກໍເອົາຄອບຄົວຫັ້ນນະ. ຂ້ອຍກໍບໍ່ມີບ່ອນເຮັດແລ້ວ ເອົາເຂົ້າມາຫຍ້ຳໃຫ້ ບໍ່ມີເງິນ. ນີ້ມັນຕ້ອງລ້ຽງ ເພາະວ່າ ລ້ຽງທຳມະຊາດ ພໍ່ແມ່ເຮົາລ້ຽງເຮົາແຕ່ກີ້ກໍຍັງໃຫຍ່ຍ້ອນ ອັນນ່າ ຍ້ອນເຂົ້າຫຍ້ຳ ຍ້ອນເຂົ້າຫຍ້ຳເນາະ. ແຕ່ວ່າໂລກປັດຈຸບັນນີ້ມັນປ່ຽນແປງໄປຄືວ່າແຫຼະເນາະ. ແມ່ນ ມັນມີການພັດທະນາ ຢາກໃຫ້ລູກໃຫຍ່ໄວອີ່ຫຍັງປະມານນີ້ແຫຼະ ເພິ່ນກໍຊິໃສ່ແຄລຊຽມອີ່ຫຍັງເນາະ. ກໍແມ່ນ ແຕ່ວ່າເຮົາກໍໃຫຍ່ຄືກັນ ເຮົາກິນນີ້ນະເນາະ. ໃຫຍ່ຄືກັນ ໃຫຍ່ ແມ່ ແຕ່ວ່າເຮົາບໍ່ມີຫຍັງ ເຮົາກໍອົດໃຫ້ລູກກິນນົມເຮົາກ່ອນ ແລ້ວກໍຫຍ້ຳເຂົ້າໄປກ່ອນເດີ. ໂດຍ ນີ້ແຫຼະວິທີລ້ຽງລູກແບບງ່າຍໆ ຊົນນະບົດບ້ານເຮົານີ້ເນາະ. ໂດຍ ເອົ້າ ໂດຍ ຈັ່ງໃດກໍຢ່າ ທາງວາລະກໍຊິໄດ້ ອັນນ່າ ມາຕິດຕາມໃໝ່ອີກທີໜຶ່ງເດີ. ໂດຍ ເນາະ ບ່າວພອນເນາະ. ໂດຍ ກໍຊິໄດ້ຂໍຕົວລ່ຳລາກ່ອນເດີ. ໂດຍ ສູ້ຕໍ່ໄປເດີ. ໂດຍ ສາທຸ ພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍເດີ. ຈັກຊິເຮັດຈັ່ງໃດ ທາງວາລະກໍຊິຊ່ອຍຊ່ຳຊ່ອຍໄດ້ເດີ. ໂດຍ ຖ້າ ພີ່ນ້ອງເອີຍ ຖ້າໃຜເຫັນຄລິບນີ້ແລ້ວເນາະ ຫຼືວ່າສົງສານທາງແມ່ຕາ ທາງເອື້ອຍບົວສີເພິ່ນເນາະ ຫຼືວ່າຜູ້ໃຫຍ່ ວອນຜູ້ໃຫຍ່ຜູ້ທີ່ ອັນນ່າ ໃຈດີ ພີ່ນ້ອງເອີຍ ຫຼືວ່າຜູ້ທີ່ຢາກເຮັດບຸນເຮັດທານ ຫຼືວ່າຊ່ວຍເຫຼືອຄອບຄົວທຸກຍາກ ກໍຍິນດີ ພີ່ນ້ອງເອີຍເນາະ ຍິນດີເປັນສະພານບຸນໃຫ້ເນາະ. ຖ້າບໍ່ເຊື່ອກໍຖາມຄົນເທົ່ານີ້. ໂດຍ ນັ້ນແຫຼະ ເຮົາຊິຕິດຕໍ່ທາງນາຍບ້ານໃໝ່ອີກທີໜຶ່ງເດີ. ໂດຍ ວ່າເລື່ອງລາວຂອງເຈົ້າເປັນຈັ່ງໃດເນາະ ເຮົາກໍ ເຮົາສາມຄົນກັບລູກ ບໍ່ມີຫຍັງມາຕິດຕໍ່. ນັ້ນແຫຼະເດີ. ໂດຍ ສູ້ໆເດີ. ໂດຍ ເອົ້າ ຊິໄດ້ຂໍຕົວລ່ຳລາກ່ອນເດີບັດນີ້. ສາທຸ ພີ່ນ້ອງເອີຍເນາະ ນີ້ແຫຼະ ດຽວຊິໃຫ້ເບິ່ງຮອບໆກ່ອນ ພີ່ນ້ອງເອີຍ ບ່ອນຢູ່ບ່ອນອາໄສເພິ່ນ. ໂອ້ຍ ລຳບາກໃຈອີ່ຫຼີຫຼໍ ພີ່ນ້ອງເອີຍ ນີ້ ນີ້ເນາະ ສະພາບການເປັນຢູ່ ພີ່ນ້ອງເອີຍ ນີ້ ໂອ້ ນີ້ ມັດເອົາເດີໂຕນີ້ເດີ. ນີ້ພີ່ນ້ອງ ເອົ້າ ແລກໆກໍວ່າຊິມັດໃຫ້ເພິ່ນ ກໍພໍດີມີທັງພີ່ທັງນ້ອງເພິ່ນມາ. ໂດຍ ໂດຍ ຂ້ອຍຂໍຝາກແດ່ ເຈົ້າເປັນລູກພີ່ລູກນ້ອງລາວເນາະ. ສະບາຍດີ. ໄດ້ ໄດ້ ໄດ້. ໂດຍ ວອນນັ້ນເຮັດໃຫ້ລາວແດ່ເດີ ນີ້ເດີ. ເຈົ້າ ເຈົ້າ ເຈົ້າ. ມັດເຮັດໃຫ້ລາວແດ່ ເຮົາຊິໄດ້ ອັນນ່າ ອອກໄປ ອັນນ່າ ວຽກກ່ອນເນາະ. ເຈົ້າ ເພາະວ່າ ເຈົ້າ ພາວໄປທາງອັນ ບ້ານທາງສາວລີຕໍ່ ພີ່ນ້ອງເອີຍ ເພາະວ່າມີ ອັນນ່າ ວຽກກັບເພິ່ນ ພີ່ນ້ອງເອີຍ. ມີແຕ່ວ່າເຈົ້າຊ່ອຍລາວແດ່ເດີ. ຂອບໃຈຫຼາຍໆເດີ. ເອົ້າ ໂອເຄ ພີ່ນ້ອງເອີຍເນາະ ເຈົ້າ ທາງວາລະກໍຊິໄດ້ຂໍຕົວລ່ຳລາກ່ອນ. ເຂັ້ມແຂງເດີ ໃຫ້ລ່ຳລວຍ ເຈົ້າໃຫ້ສຸກກາຍສະບາຍໃຈ. ໂດຍ ຜູ້ໃຫຍ່ໃຈດີ ສາທຸ. ໂດຍ ໂດຍ ເຊັ່ນກັນ ເຊັ່ນກັນເດີ. ເຈົ້າ ເຈົ້າ. ເອົ້າ ພີ່ນ້ອງເອີຍ ໄປພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເອີຍ. ຄລິບນີ້ກໍຈະໄດ້ ເຈົ້າ ຂໍຕົວລ່ຳລາໄປກ່ອນເນາະ. ໂອເຄ ບາຍບາຍ.